ຫົກ ຄຳແນະນຳຂອງກະຊວງເຕັກໂນໂລຊີ ເພື່ອປ້ອງກັນບໍ່ໃຫ້ຕົກເປັນເຫຍື່ອມິດສາຊີບຫຼອກລວງທາງອອນລາຍ. ວັນທີ 9 ພຶດສະພາ 2025 ຫ້ອງການກະຊວງເຕັກໂນໂລຊີ ແລະ ການສື່ສານ ອອກແຈ້ງການເລື່ອງເຕືອນໄພມິດສາຊີບ ລະວັງຕົກເປັນເຫຍື່ອການຫຼອກລວງຜ່ານທາງອອນລາຍ, ໂດຍໃຫ້ຜູ້ໃຊ້ສື່ສັງຄົມອອນລາຍມີສະຕິລະວັງຕົວ ແລະ ມີສະຕິໃນການນຳໃຊ້ສື່ສັງຄົມອອນລາຍ, ໂດຍສາມາດພິຈາລະນາປະຕິບັດຕາມຄຳແນະນຳຄື: ໜຶ່ງ ຢ່າຫຼົງເຊື່ອການໂຄສະນາເກີນຈິງ ຫຼື ມີທີ່ມາບໍ່ໜ້າເຊື່ອຖື. ຖ້າມີການສະເໜີເງິນ ຫຼື ລາງວັນຫຍັງ ໂດຍບໍ່ຮູ້ຄວາມເປັນມາ, ໃຫ້ຄິດໄວ້ກ່ອນສະເໝີວ່າແມ່ນການຫຼອກລວງ. ສອງ ຖ້າບໍ່ແນ່ໃຈ, ໃຫ້ຕິດຕໍ່ຫາພາກສ່ວນທີ່ກ່ຽວຂ້ອງຜ່ານຊ່ອງທາງທາງການຂອງພາກສ່ວນນັ້ນ ເພື່ອຢັ້ງຢືນຄວາມຖືກຕ້ອງ ເຊັ່ນ ຜ່ານທາງເບີໂທລະສັບ, ອີເມວ ແລະ ອື່ນໆ. ສາມ ບໍ່ຄວນກົດລິ້ງໃດໆກໍຕາມທີ່ມີແຫຼ່ງທີ່ມາບໍ່ໜ້າເຊື່ອຖືເພື່ອຢືນຢັນ. ສີ່ ບໍ່ຄວນຕິດຕັ້ງແອັບພລິເຄຊັນທີ່ບໍ່ໜ້າເຊື່ອຖື, ເຊິ່ງແອັບພລິເຄຊັນທີ່ໜ້າເຊື່ອຖືພື້ນຖານ ຄວນຈະແມ່ນແອັບພລິເຄຊັນທີ່ຢູ່ໃນຮ້ານຄ້າທາງການທີ່ຮັບປະກັນຄວາມປອດໄພ ເຊັ່ນ App Store, Google Play Store ແລະ ອື່ນໆ, ພ້ອມທັງອ່ານລາຍລະອຽດສິດທິການເຂົ້າເຖິງມືຖືກ່ອນການຕິດຕັ້ງ, ໂດຍບໍ່ຄວນເກີນຄວາມຈຳເປັນການໃຊ້ງານຂອງແອັບພລິເຄຊັນນັ້ນ. ຫ້າ ຕິດຕາມຂ່າວສານ ແລະ ສຶກສາຄວາມຮູ້ພື້ນຖານດ້ານຄວາມປອດໄພທາງໄຊເບີ ເພື່ອໃຫ້ຮູ້ທັນໄພຄຸກຄາມທາງໄຊເບີ. ຫົກ ຫາກມີຂໍ້ສົງໄສ ຫຼື ຕ້ອງການຄຳແນະນຳ, ສາມາດຕິດຕໍ່ຫາກົມຄວາມປອດໄພໄຊເບີ ຜ່ານຊ່ອງທາງທີ່ມີໃນເວັບໄຊຂ້າງເທິງນີ້ ແລະ ໂທຂໍຄຳປຶກສາຜ່ານເບີໂທລະສັບ 021 254508 021 254508 ໃນໂມງລັດຖະການ ຫຼື ຄອລເຊັນເຕີຂອງບັນດາບໍລິສັດທີ່ກ່ຽວຂ້ອງ. ດັ່ງນັ້ນ, ຈຶ່ງແຈ້ງມາຍັງບັນດາຜູ້ນຳໃຊ້ສັງຄົມອອນລາຍ ໃຫ້ລະມັດລະວັງຕົວຕາມແຈ້ງການສະບັບນີ້ດ້ວຍ.